ຖາມເນາະທຸກຄົນ ຄົນລາວທີ່ມາເຮັດບັດ MOU ກັບບໍລິສັດ PV ນີ້ວ່າເຮັດງານຫຍັງແດ່ເນາະ. ສະບາຍດີອ້າຍ ເຮັດງານຫຍັງອ້າຍ? ເຮັດງານໂຮງປັກ. ເຮັດງານໂຮງປັກ. ເຈົ້າຢູ່ຈັງຫວັດໃດ? ຢູ່ບາງບອນ. ຂໍເຫດຜົນແດ່ ເປັນຫຍັງຄືເລືອກມາເຮັດງານຢູ່ປະເທດໄທອ້າຍ? ມັນຈຳເປັນຫັ້ນນະ ເພາະວ່າມີພາລະ ກໍຕ້ອງມາສູ້ເຮັດງານແຫຼະ. ອໍ ກໍຄືມີພາລະທາງຄອບຄົວເນາະ. ມີພາລະທາງຄອບຄົວ. ແລ້ວອ້າຍເປັນຄົນແຂວງໃດ? ອັນ ສະຫວັນນະເຂດ. ຄົນສະຫວັນນະເຂດ. ແມ່ນ. ມາຢູ່ປະເທດໄທດົນແລ້ວບໍ່? ໂອ້ ດົນແລ້ວ ຫຼາຍປີແລ້ວ 10 ປີແລ້ວ. ໂອ້ 10 ໄດ້ການມາເຮັດງານຢູ່ປະເທດໄທ ລາຍໄດ້ດີຢູ່ບໍ່? ພໍໄດ້ ລາຍໄດ້ດີ ໂອເຄຢູ່ ພໍໄປພໍມານັ້ນແຫຼະ. ພໍຈຸນເຈືອຄອບຄົວໄດ້. ໂອ້ ມີລູກມີເຕົ້າແລ້ວບໍ່ຕອນນີ້? ມີລູກສອງຄົນແລ້ວຄັບ. ມີລູກ. ຜູ້ໃດຢາກສູ້ຊີວິດກໍໃຫ້ລອງມາສູ້ເບິ່ງເດີເນາະ ເພາະວ່າຄັນຢາກຮູ້ວ່າຄວາມລຳບາກເປັນຈັ່ງໃດ ມັນບໍ່ສຳບາຍເດີພີ່ນ້ອງ. ຂໍເຫດຜົນແດ່ ເປັນຫຍັງອ້າຍຄືຕັດສິນໃຈຢາກເຮັດບັດ MOU? ກໍມີໝູ່ແນະນຳມາ ກໍເລີຍວ່າດີ ກໍເລີຍຕັດສິນໃຈເຮັດລອງເບິ່ງ. ອັນນີ້ອ້າຍເຮັດບັດ MOU ນີ້ໃນລາຄາເທົ່າໃດອ້າຍ? ລາຄາ 11,500. 11,500. ແມ່ນ. ຈ່າຍເງິນຈັກງວດອ້າຍ? ສາມງວດ. ອັນນີ້ມາຍື່ນເອກະສານເອງບໍ່ ຫຼືວ່ານາຍຈ້າງຍື່ນໃຫ້? ນາຍຈ້າງຄັບ. ນາຍຈ້າງຍື່ນໃຫ້ເນາະ. ແມ່ນ. ໂອ້ ຂອບໃຈເດີອ້າຍເດີ ສູ້ໆເດີ ຂໍໃຫ້ລ່ຳຂໍໃຫ້ລວຍເດີ. ຄັບ.